ສະບາຍດີປີໃໝ່, ມື້ນີ້ນຳພາທຸກຄົນມາພົບກັບຊ່ອງໜຸ່ມນ້ອຍບ້ານນາ. ມື້ນີ້ຈະໄດ້ນຳພາທຸກຄົນເຂົ້າມາເບິ່ງພິທີ ຫຼືວ່າຂະບວນແຫ່ວໍຢູ່ທີ່ນະຄອນຫຼວງພະບາງ. ອັນນີ້ກໍຄືຂະບວນພະສົງສາມະເນນ ຫຼືວ່າພະເຖລານຸເຖລະຢູ່ໃນນະຄອນຫຼວງພະບາງ ກໍໄດ້ອອກມາຮ່ວມໃນຂະບວນ ຫຼືວ່າພິທີໃນຄັ້ງນີ້ ເພື່ອທີ່ຈະໃຫ້ພຸດທະບໍລິສັດທັງຫຼາຍທີ່ຢູ່ພາຍໃນນະຄອນຫຼວງພະບາງ ແລະ ຢູ່ໃນທົ່ວປະເທດລາວ ຫຼືວ່າຢູ່ໃນທົ່ວໂລກທີ່ໄດ້ເຂົ້າມາຮ່ວມກິດຈະກຳໃນຄັ້ງນີ້ຢູ່ທີ່ນະຄອນຫຼວງພະບາງ ເພື່ອທີ່ຈະໄດ້ສົ່ງນຳໃຫ້ແກ່ພະເຖລານຸເຖລະ ແລະ ພະສົງສາມະເນນ ເນື່ອງໃນໂອກາດປີໃໝ່ລາວ.